ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ ທັງຝັ່ງລາວ ຝັ່ງໄທ ແລ້ວກະຢູ່ຕ່າງປະເທດເນາະ. ມື້ນີ້ມາພໍ້ກັບຊ່ອງນາລີສາວໂຕຍຄືເກົ່າເນາະ. ມື້ນີ້ນາລີບໍ່ໄດ້ເຮັດກິດຈະກຳຫຍັງເນາະພໍ່ແມ່ພີ່ນ້ອງ. ນາລີມາອັດຄລິບຢູ່ເຮືອນເນາະ ແລ້ວກະມາຊີ້ແຈງກ່ຽວກັບຊ່ອງຂອງນາລີ ຫຼືວ່າເປັນທີ່ຮູ້ຈັກວ່າຊ່ອງນາລີສາວໂຕຍນັ້ນເອງເນາະ ວ່າທີ່ໄປທີ່ມາຂອງຊ່ອງນາລີນະເປັນແບບໃດ ແລະຕອນນີ້ນະເປັນແບບໃດເນາະ. ສະນັ້ນແລ້ວມື້ນີ້ນາລີຈະມາບອກ ຫຼືວ່າຊີ້ແຈງໃຫ້ພໍ່ແມ່ພີ່ນ້ອງທີ່ຮັກແພງທຸກໆຄົນເນາະ ໃຫ້ຮູ້ນຳກັນເນາະ. ນາລີຈະບອກຕົ້ນປາຍສາເຫດວ່າເປັນແນວໃດເນາະ ແຕ່ຕົ້ນ. ສຽງກໍຢາກແຫບໆແດ່ເນາະພີ່ນ້ອງເນາະ ເພາະວ່າກໍເປັນຫວັດແດ່ ເປັນຫວັດບາດໃດກໍບໍ່ຄ່ອຍເຊົາເນາະ. ຄັນອາກາດເຢັນບາດໃດນາລີກໍມັກຈະສຽງແຫບເນາະ ແລະຖ້າຫາກວ່າມີສຽງລົບກວນແມ່ນຫຍັງ ນາລີກໍກາບຂໍໂທດຂໍອະໄພເນາະ ເພາະວ່າທາງນອກຈະແມ່ນລົມແຮງອີ່ຫຼີເນາະ. ຢູ່ບ້ານນາລີປັດຈຸບັນນີ້ແບບລົມແຮງເລີຍ ນາລີວ່າຈະອອກໄປຖ່າຍຄລິບຢູ່ນອກເນາະ ແຕ່ວ່າລົມແຮງເລີຍບໍ່ກ້າໄປເນາະ ຢ້ານເປັນນັ້ນເປັນນີ້ນະ. ແລະອີກຢ່າງກໍສຽງມັນກໍ ເຮົາບໍ່ມີໄມ ແລ້ວກໍແບບມັນຈະລົບກວນ ຂະໜາດວ່ານາລີຢູ່ໃນເຮືອນແທ້ໆເນາະ ສຽງມັນກໍຍັງດັງແຮງຫັ້ນນະພີ່ນ້ອງ. ໄປ ເພື່ອບໍ່ເປັນການເສຍເວລາເນາະ ນາລີຈະມາອັດຄລິບສັ້ນໆໃຫ້ພໍ່ແມ່ພີ່ນ້ອງຮັບຮູ້ນຳກັນເນາະ. ກໍຄືຊ່ອງນາລີເນາະ ນາລີເລີ່ມເຮັດຊ່ອງຢູທູບຕັ້ງແຕ່ທ້າຍເດືອນ 7 ເນາະພໍ່ແມ່ພີ່ນ້ອງ ທ້າຍເດືອນ 7 ແລ້ວກະຕົ້ນເດືອນ 8 ເນາະ. ກໍຄືນາລີເຮັດຊ່ອງມາໄດ້ 4 ເດືອນເນາະ 4 ເດືອນແລ້ວ ແລະເດືອນທີ 1 ກໍແມ່ນອັນຕົ້ນເດືອນ 8 ຕົ້ນ 9 ພໍດີຕົ້ນເດືອນ 10 ນາລີຜ່ານກົດຢູທູບເນາະພໍ່ແມ່ພີ່ນ້ອງເນາະ ໄດ້ 4,000 ຊົ່ວໂມງ ແລ້ວກະ 1,700 ຄົນຕິດຕາມເນາະ. ຕອນນັ້ນຖ້າຜູ້ໃດຕິດຕາມນາລີແຕ່ຕົ້ນໜ້າຈະເຫັນເນາະ ນາລີຫຍັງເກາະ ເຮັດເມນູເນາະ ເຮັດເມນູສະຫຼອງ 4,000 ຊົ່ວໂມງ ແລ້ວກະ 1,700 ຄົນຕິດຕາມ ເພາະນາລີຜ່ານກົດແລ້ວ. ແລະຫຼັງຈາກທີ່ນາລີຜ່ານກົດເນາະ ພໍດີຕົ້ນເດືອນ 10 ນັ້ນເອງ ນາລີກະສ້າງລາຍໄດ້ເນາະ ຊ່ອງນາລີເປີດສ້າງລາຍໄດ້ ແລ້ວກະມີໂຄສະນາເຂົ້າເນາະພີ່ນ້ອງເນາະ. ນາລີກະບໍ່ປະໝາດບຸນຄຸນເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ວ່າຊຸກຍູ້ສົ່ງເສີມຊ່ອງຂອງນາລີເນາະ ບໍ່ຂ້າມ ແລະກະບໍ່ກົດໂຄສະນາຂອງນາລີເລີຍ ແລະເຮັດໃຫ້ນາລີນະແບບເຮັດຍອດໄດ້ເນາະ ປະມານ 300 ປາຍຫຼຽນເນາະ ປະມານ 360 70 ຫຼຽນນີ້ແຫຼະ ສະເພາະເດືອນ 10 ເນາະ ນາລີເຮັດໄດ້ ເພາະວ່າວິວຊ່ວງນັ້ນ ວິວຂອງນາລີກໍມາແຮງແດ່ເນາະພີ່ນ້ອງເນາະ ແລະຄົນຕິດຕາມກໍໄລ່ລົງມາຈາກຫັ້ນເລີຍ. ແລະນີ້ມັນກໍຮອດອີກຈຸດພລິກຜັນຂອງນາລີນັ້ນເອງ ທີ່ວ່າຄວາມສວຍຂອງນາລີກໍແມ່ນ ຫຼືວ່າແນວໃດກໍຕາມເນາະ. ພໍດີຕົ້ນເດືອນ 11 ນັ້ນເອງເນາະ ນາລີເຂົ້າໄປຢືນຢັນຕົວຕົນສອງເທື່ອສາມເທື່ອ ກໍຍັງບໍ່ຜ່ານເນາະ. ໜຶ່ງມານາລີກໍບໍ່ມີບັດປະຈຳໂຕເນາະ ນາລີເຮັດແລ້ວ ແຕ່ວ່າເຂົາເຈົ້າບໍ່ສາມາດອອກບັດໃຫ້ໄດ້ເນາະ. ນາລີກໍລໍຖ້າມາປະມານ 2 ເດືອນເນາະ 2-3 ເດືອນກໍຍັງບໍ່ໄດ້ບັດປະຈຳໂຕ. ແລະບັດນີ້ຊ່ອງນາລີລະຊັກຊ້າເນາະ ຢືນຢັນຕົວຕົນຊັກຊ້າ ເຮັດໃຫ້ປິດສ້າງລາຍຮັບເນາະ ຊ່ວງນັ້ນ ຊ່ວງເດືອນ 11 ຕົ້ນເດືອນ 11 ເນາະ. ພໍດີຊ່ອງນາລີກໍປິດສ້າງລາຍຮັບເປັນທີ່ຮຽບຮ້ອຍເລີຍເນາະ. ເຫັນບໍ່ ນາລີອັນເຄີຍແບບອັດຄລິບເນາະ ອັດຄລິບມາຊີ້ແຈງໃຫ້ພໍ່ແມ່ພີ່ນ້ອງຮັບຮູ້ນຳກັນເນາະ ຊ່ອງຂອງນາລີ ແລ້ວມັນກໍປິດສ້າງລາຍຮັບເລີຍເນາະ. ແຕ່ນາລີກໍຍັງອັບຄລິບຢູ່ເນາະ ບາງທີກໍ 3 ມື້ຕໍ່ຄລິບ ຫຼືວ່າ 4 ມື້ຕໍ່ຄລິບນັ້ນເອງເນາະ ຊ່ວງນັ້ນເນາະ ເພາະວ່າມັນປິດການສ້າງລາຍຮັບແລ້ວ. ແລະບັດນີ້ນາລີກໍພະຍາຍາມເນາະ ພໍ່ແມ່ພີ່ນ້ອງເນາະ ພະຍາຍາມທີ່ຢາກແກ້ໄຂຊ່ອງຢູທູບຂອງນາລີເອງເນາະ. ນາລີບໍ່ຢາກປະເນາະ ນາລີກໍຮັກຊ່ອງຂອງນາລີ ແລ້ວກໍຜູກພັນກັບພໍ່ແມ່ພີ່ນ້ອງ ຫຼືວ່າ FC ທຸກຜູ້ທຸກຄົນທີ່ວ່າໃຫ້ກຳລັງໃຈນາລີຕະຫຼອດມາເນາະ. ນາລີກໍພະຍາຍາມເຮັດທຸກວິທີທາງເພື່ອຢາກໃຫ້ຊ່ອງຢູທູບຂອງຕົວເອງກັບມາເປັນຄືເກົ່າເນາະ. ແລະບັດນີ້ຕອນນີ້ເນາະ ມາຮອດເດືອນ 12 ປະມານ 4-5 ວັນແລ້ວເນາະ ທີ່ວ່າຊ່ອງນາລີແກ້ໄຂໄດ້ເນາະພີ່ນ້ອງເນາະ ແກ້ໄຂໄດ້ແລ້ວ ແລະໂຄສະນາກໍເຂົ້າແລ້ວ ແລ້ວກໍເປີດສ້າງລາຍຮັບເປັນທີ່ຮຽບຮ້ອຍແລ້ວ. ກໍຄືນາລີມາເຊື່ອມແອັດເຊນຂອງອ້າຍນາລີເນາະ. ນາລີບໍ່ມີແອັດເຊນຂອງຕົວເອງ ເພາະວ່າບັດປະຈຳໂຕນາລີປານນີ້ກໍຍັງເຮັດບໍ່ໄດ້ເທື່ອເນາະ. ນາລີພະຍາຍາມຈະເຮັດແລ້ວ ແຕ່ວ່າບໍ່ສາມາດເຮັດໄດ້ໃນ ນະຕອນນີ້. ນາລີກໍຈຳເປັນຕ້ອງໄດ້ເຊື່ອມແອັດເຊນຂອງອ້າຍນາລີເນາະ ເພິ່ນໃຫ້ເຊື່ອມ ແລ້ວນາລີກໍຄິດວ່ານາລີຈະຕັ້ງຊ່ອງອີກຊ່ອງໜຶ່ງເນາະ ຊ່ອງຢູທູບ ເພື່ອທີ່ຈະເຮັດແອັດເຊນເປັນຂອງຕົວເອງ ເພາະວ່າຕອນນີ້ນາລີແມ່ນຢືມແອັດເຊນຂອງອ້າຍເຂົາເນາະ ອ້າຍຂອງນາລີ ແບບພີ່ນ້ອງກັນຫັ້ນນະ ພໍ່ແມ່ພີ່ນ້ອງ. ແຕ່ວ່າເຮົາກະຢາກມີແອັດເຊນເປັນຂອງຕົວເອງຢູ່ ແຕ່ວ່າມັນເຮັດບໍ່ໄດ້ ເຮົາກະຈຳເປັນຕ້ອງໄດ້ເພິ່ງພາເຂົາ. ທີ່ນາລີຢາກມາຊີ້ແຈງ ຫຼືວ່າຊິບອກກະ ເລື່ອງທີ່ໄປທີ່ມາກະຊິເປັນປະມານນີ້ເນາະ. ກະຄືຕອນນີ້ກະດັ່ງທີ່ນາລີບອກເນາະ ກັບມາສ້າງລາຍຮັບເປັນປົກກະຕິແລ້ວ ແຕ່ວ່າເງິນທີ່ວ່າ 360 ຫຼຽນ ທີ່ນາລີເຮັດຍອດຊ່ວງເດືອນ 10 ນັ້ນ ຄືສູນເປົ່າເລີຍເນາະ. ເຮົາຈະບໍ່ໄດ້ເງິນໂຕນັ້ນເລີຍ ເພາະວ່າເຮົາມາເຊື່ອມແອັດເຊນ ອັນແອັດເຊນເຂົາເຈົ້າເນາະ ເງິນໂຕນັ້ນແມ່ນໄດ້ຖິ້ມລ້າໆເນາະ. ທີ່ນາລີເຮັດມາຄືແບບເປັນສູນ ເຮັດມາ 3-4 ເດືອນ ຄືນາລີບໍ່ໄດ້ຈັກກີບເລີຍເນາະ. ຖ້າຈະໄດ້ກໍເດືອນ 12 ນີ້ແຫຼະເນາະ. ແຕ່ວ່າວິວຊ່ວງນີ້ກະແບບບໍ່ໄປບໍ່ມາເລີຍເນາະ ຄລິບກະບໍ່ໄດ້ອັບລົງຄູ່ມື້ຄືແຕ່ເກົ່າເນາະ ເພາະເນື່ອງຈາກວ່າສະພາບອາກາດກະແມ່ນເນາະ ລົມແຮງອີ່ຫຼີ ເຮົາຊິໄປຖ່າຍຄລິບຢູ່ໃສ ເຮົາກະບໍ່ກ້າໄປຫັ້ນນະ ພໍ່ແມ່ພີ່ນ້ອງ. ເຮົາກໍເລີຍແບບທຳໃຈ ເຮົາກໍແບບທຳໃຈຫັ້ນແຫຼະເນາະ ວ່າໄດ້ສ່ຳໃດເຮົາກໍເອົາສ່ຳນັ້ນ. ສຳລັບຄລິບນີ້ນາລີກໍຊິມາຊີ້ແຈງ ແລ້ວກໍຊິບອກແຕ່ເທົ່ານີ້ເນາະ ແລ້ວກໍນາລີກໍຢາກມາເຮັດຄລິບຂອບໃຈເນາະ ທີ່ວ່າ FC ຫຼືວ່າພໍ່ແມ່ພີ່ນ້ອງທີ່ຍັງຕິດຕາມ ແລ້ວກໍຮັກແພງນາລີຕະຫຼອດມາ. ບໍ່ວ່ານາລີຈະເຈີບັນຫາໜັກເນາະ ບໍ່ວ່າຊ່ອງນາລີຈະປິດສ້າງລາຍຮັບ ແຕ່ FC ຫຼືວ່າພໍ່ແມ່ພີ່ນ້ອງກໍຍັງຕິດຕາມ ຍັງເບິ່ງຜົນງານຂອງນາລີເນາະ ບໍ່ປະບໍ່ຖິ້ມນາລີໄປໃສ. ນາລີກໍກາບຂໍຂອບອົກຂອບໃຈຫຼາຍໆ ຈາກໃຈຈິງ. ນາລີກໍຫວັງວ່າພໍ່ແມ່ພີ່ນ້ອງຍັງຈະຮັກແພງ ແລະກໍເອັນດູນາລີສາວໂຕຍແບບນີ້ແຫຼະເນາະ. ແຕ່ວ່າເລື່ອງວ່າເຮັດຄລິບຄູ່ມື້ນີ້ ບາງຄັ້ງນາລີກໍບໍ່ສາມາດອັບລົງຄູ່ມື້ເນາະ ເນື່ອງຈາກສະພາບອາກາດຄືນາລີບອກຫັ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ນາລີຊິພຽງມາຂໍຂອບໃຈ ແລ້ວກະຊິບອກຕົ້ນປາຍສາເຫດວ່າທີ່ໄປທີ່ມາຂອງຊ່ອງນາລີນະເປັນແບບໃດ ແລະຕອນນີ້ຊ່ອງນາລີກະເປັນແບບໃດ. ກະຄືນາລີບອກແລ້ວເນາະ ນາລີຂໍເຊື່ອມແອັດເຊນຂອງເຂົາເຈົ້າເນາະ ເຊື່ອມແອັດເຊນຂອງອ້າຍເນາະ ລູກເອື້ອຍລູກນ້ອງຂອງພີ່ນ້ອງກັນຫັ້ນແຫຼະເນາະ ພີ່ນ້ອງເນາະ. ແລະເຮົາກະຫວັງວ່າເຮົາຈະຕັ້ງຊ່ອງໃໝ່ ແລະຫວັງວ່າພໍ່ແມ່ພີ່ນ້ອງກໍຍັງຈະມາຕິດຕາມ ແລະກະເປັນກຳລັງໃຈໃຫ້ນາລີແບບນີ້ຕະຫຼອດມາເນາະ. ສຳລັບຄລິບນີ້ກະ ນາລີກະຂໍຈົບຄລິບໄວ້ພຽງເທົ່ານີ້ເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງຕິດຕາມ ແລະກະເປັນກຳລັງໃຈໃຫ້ນາລີສາວໂຕຍແບບນີ້ແຫຼະເນາະ. ສຳລັບຄລິບນີ້ກະກາບຂອບອົກຂອບໃຈ ແລ້ວກະບາຍບາຍເນາະ. ພໍ້ກັນໃໝ່ໃນຄລິບຕໍ່ໆໄປເນາະ. ແລ້ວກະຢ່າຂ້າມໂຄສະນານາລີເດີ ເພາະວ່າໂຕນັ້ນກະເປັນລາຍຮັບຂອງນາລີເນາະ. ບໍ່ວ່າຈະໜ້ອຍຫຼືຫຼາຍກະຂຶ້ນກັບໂຄສະນາ ແລ້ວກະຂຶ້ນກັບຍອດວິວຫຍັງຕ່າງໆເນາະ. ຈະໄດ້ໜ້ອຍໄດ້ຫຼາຍກະບໍ່ສຳຄັນເນາະ ພໍ່ແມ່ພີ່ນ້ອງເນາະ. ຂໍແຕ່ວ່າໄດ້ກະພໍເນາະ. ສຳລັບຊ່ອງນີ້ນາລີກະດີໃຈເນາະ ທີ່ວ່ານາລີກັບມາເປີດສ້າງລາຍຮັບໄດ້ປົກກະຕິເນາະ. ເຖິງແມ່ນວ່າຍອດວິວຊ່ວງນີ້ຈະຕົກກະບໍ່ເປັນຫຍັງເນາະ ນາລີຈະສູ້ ແລະກະສູ້ໆຕໍ່ໄປເນາະ. ສຳລັບຄລິບນີ້ຂໍກ່າວຄຳວ່າຂອບໃຈ ແລະກະບາຍບາຍ. ພໍ້ກັນໃໝ່ໃນຄລິບຕໍ່ໆໄປເນາະ.